ສະບາຍດີລູກຄ້າ, ເຮົາຊິມາແນະນຳວິທີໃນການດາວໂຫຼດ Microsoft Word, Excel ແລ້ວກໍ PowerPoint ຢູ່ໃນແທັບເລັດຂອງເຮົາເນາະ. ໃຫ້ເຮົາ ທຳອິດເນາະ ໃຫ້ເຮົາເຂົ້າມາທີ່ Play Store ເນາະ, ມາທີ່ Play Store ຕົວນີ້. ເປີດ Play Store ຂຶ້ນມາແລ້ວໃຫ້ເຮົາຄົ້ນຫາ, ໃຫ້ເຮົາເຂົ້າຊ່ອງພິມຄົ້ນຫາ, ໃຫ້ເຮົາຂຽນຄຳວ່າ Microsoft ເນາະ, ຂຽນ Microsoft. ເຂົ້າຊ່ອງຄົ້ນຫາແບບນີ້ ໃຫ້ຂຽນວ່າ Microsoft ແບບນີ້. ແລ້ວເຮົາ ມັນຂຶ້ນມາແບບນີ້ ແລ້ວໃຫ້ເຮົາກົດຄົ້ນຫາ ແລ້ວມັນຈະຂຶ້ນມາແບບນີ້ເນາະ. ໃຫ້ເຮົາເລືອກໄປທີ່ໂຕນີ້ Microsoft Office 365 ໂຕນີ້ ໃຫ້ເຮົາກົດໂຕນີ້. ຖ້າໂຕໃດທີ່ວ່າຍັງບໍ່ໄດ້ຕິດຕັ້ງ ກໍໃຫ້ເຮົາກົດຕິດຕັ້ງເນາະ, ແຕ່ວ່າໂຕນີ້ເຮົາຕິດຕັ້ງແລ້ວ ແລ້ວໂຕນີ້ເນາະ ໃຫ້ເຮົາກົດຕິດຕັ້ງໃຫ້ມັນດາວໂຫຼດສຳເລັດແລ້ວ ເຮົາຈຶ່ງມາເປີດ. ໂຕນີ້ເຮົາຊິມາເປີດໃຫ້ເບິ່ງເນາະ. ມາເປີດຂຶ້ນມາປຶບ ມັນຈະມາຢູ່ໜ້ານີ້ເນາະ, ມັນມາຂຶ້ນມາແບບນີ້ເນາະ. ວິທີໃນການສ້າງ Excel ເນາະ, ສ້າງ Word ນະ, ສ້າງ Excel ສ້າງ Word ສ້າງ Excel. ເວລາມັນເດ້ງມາແບບນີ້ ໃຫ້ເຮົາກົດແບບນີ້ ກົດປິດແບບນີ້ ມັນຈະຂຶ້ນມາໜ້ານີ້ແລ້ວ. ເຮົາກໍໃຫ້ມັນຂຶ້ນມາໜ້ານີ້ເນາະ, ໃຫ້ເຮົາກົດທີ່ປຸ່ມບວກ. ເຫັນປຸ່ມບວກເນາະ, ກົດທີ່ປຸ່ມບວກ, ກົດປຸ່ມບວກ. ເຮົາກົດທີ່ປຸ່ມບວກແລ້ວ ມັນຈະຂຶ້ນມາແທັບແບບນີ້ເນາະ. ອັນນີ້ຈະເປັນ Word, Excel, PowerPoint ເນາະ. ເຮົາຢາກສ້າງໂຕໃດຢູ່ໃນນີ້, ເຮົາຢາກໃສ່ສ້າງເອກະສານໂຕໃດ ເຮົາກົດ. ຕົວຢ່າງ ເຮົາຈະພິມເອກະສານ ເຮົາກໍກົດທີ່ພິມເອກະສານ. ໃຫ້ເຮົາເລືອກເນາະ, ໃຫ້ເຮົາເລືອກເອກະສານທີ່ວ່າບໍ່ມີຫຍັງເນາະ. ໂຕນີ້ຈະເປັນ ອັນໂຕນີ້ເຮົາຈະສ້າງເທັມເພລດ, ແຕ່ໂຕນີ້ເຮົາສະແກນຂໍ້ຄວາມ, ແຕ່ໂຕນີ້ເຮົາຈະສ້າງຂໍ້ຄວາມ ເຮົາກໍກົດໂຕນີ້. ມັນຈະເຂົ້າມາແບບນີ້ເນາະ, ໃຫ້ລໍຖ້າໜ້ອຍໜຶ່ງ. ລໍຖ້າໜ້ອຍໜຶ່ງ ມັນຈະຂຶ້ນມາແບບນີ້. ເຊິ່ງແບບນີ້ແມ່ນເຮົາສາມາດພິມເອກະສານໄດ້ເນາະ, ຖ້າວ່າສະມີເຮົາສາມາດພິມເອກະສານໄດ້ລະ ມັນກໍເຂົ້າມາທີ່ໜ້າຂອງອັນນ່າ ພິມເອກະສານ ໜ້າຂອງ Word ມັນກໍຄືກັບຢູ່ໃນຄອມພິວເຕີຂອງເຮົາເນາະ. ອັນນີ້ເຮົາກໍມາພິມອັນນີ້, ເຮົາກໍສາມາດພິມເອກະສານຂອງເຮົາ, ປ່ຽນພາສາໃນຄີບອດ, ພິມເອກະສານໄດ້, ໃສ່ພາສາລາວ, ພາສາອັງກິດ, ພິມເອກະສານເນາະ. ຫຼັງຈາກເຮົາພິມເອກະສານແລ້ວ, ຕົວຢ່າງເຮົາພິມເອກະສານແລ້ວ, ບັດນີ້ເຮົາຕ້ອງການທີ່ຈະດາວໂຫຼດເນາະ, ຕົວຢ່າງເນາະ ເຮົາຕ້ອງການທີ່ອັນນ່າ ຈັດເກັບເອກະສານວ່າຊັ້ນເນາະ. ຫຼັງຈາກທີ່ເຮົາພິມແລ້ວ ເຮົາຈະໄປເກັບເອກະສານນະ, ໄປບັນທຶກ ກໍຕ້ອງກົດທີ່ໄຟລ໌ເນາະ, ກົດທີ່ໄຟລ໌ນີ້, ກົດທີ່ໄຟລ໌ນີ້, ຂຶ້ນໄຟລ໌ນີ້ ແລ້ວມັນຈະບອກໃຫ້ເຮົາບັນທຶກເອກະສານວ່າຈະບັນທຶກເອກະສານເປັນເອກະສານຫຍັງເນາະ. ເຮົາບັນທຶກ ເຮົາກໍຕ້ອງເຂົ້າບ່ອນບັນທຶກເປັນເນາະ. ເຂົ້າບ່ອນບັນທຶກເປັນແບບນີ້ ແລ້ວເຮົາກໍໄປທີ່ອຸປະກອນເຄື່ອງນີ້ເນາະ. ແລ້ວເຮົາມາເລືອກເອົາວ່າເຮົາຈະບັນທຶກໄວ້ຢູ່ໃສ, ຈະໄປບັນທຶກໄວ້ບ່ອນ Document ເຮົາກໍບັນທຶກໄວ້ Document ແລ້ວເຮົາກໍປ່ຽນຊື່ເອກະສານຂອງເຮົາ ເອກະສານຫຍັງ ແລ້ວກໍກົດບັນທຶກ, ແລ້ວກໍກົດບັນທຶກໄວ້. ເຮົາກົດບັນທຶກແບບນີ້ ກໍຖືວ່າເອກະສານເຮົາຫັ້ນໄປເກັບບັນທຶກໄວ້ຢູ່ໃນຊ່ອງຂອງເຮົາ, ຢູ່ໃນອັນນ່າ ຊ່ອງຂອງເຮົາ. ວິທີໃນການເຂົ້າໄປເປີດ ຫຼືວ່າໄປເບິ່ງເອກະສານທີ່ເຮົາພິມມື້ກີ້ເນາະ, ໃຫ້ເຂົ້າໄປທີ່ຕົວຈັດການໄຟລ໌ນີ້ ແລ້ວເຮົາກໍເຂົ້າມາທີ່ຕົວຈັດການໄຟລ໌ ແລ້ວເຂົ້າມາທີ່ນີ້ ເຂົ້າມາບ່ອນນີ້ເນາະ, ມັນຈະເຂົ້າມາໜ້ານີ້. ມັນຈະເຂົ້າມາໜ້ານີ້ ແລ້ວເຮົາຄລິກເຂົ້າໄປໜ້ານີ້ ແລ້ວເຮົາເລືອກບ່ອນທີ່ເຮົາເກັບໄວ້ເອກະສານຂອງເຮົາມື້ກີ້ ເຮົາບັນທຶກໄວ້ທີ່ Document ເຮົາກໍກົດ Document ມັນຈະເຫັນເອກະສານທີ່ເຮົາເຊບໄວ້ມື້ກີ້ຂຶ້ນມາຢູ່ນີ້. ເຮົາສາມາດເອົາເປີດເອກະສານເບິ່ງຂອງເຮົາ. ວິທີເປີດເອກະສານແມ່ນເຮົາ ວິທີເປີດເອກະສານ ຖ້າເຮົາກົດເປີດບ່ອນນີ້ ມັນຈະຟ້ອງຂຶ້ນມາແບບນີ້ເນາະ. ໃຫ້ເຮົາໄປເປີດທີ່ Microsoft Office ເຮົາກໍກົດເປີດກັບ Microsoft Office ສະເພາະຄັ້ງນີ້ເນາະ ກໍກົດ ມັນກໍຈະຂຶ້ນມາເອກະສານທີ່ເຮົາພິມ ເຮົາບັນທຶກໄວ້ມື້ກີ້ຂຶ້ນມາ. ເຮົາກໍສາມາດແກ້ໄຂ ຫຼືສາມາດພິມເອກະສານເຮົາຕໍ່ໄດ້.